ງານບຸນກ່ອງເຂົ້າຫອມສັງທອງ, ງານຕະຫຼາດນັດ, ວາງສະແດງຂາຍສິນຄ້າ ເພື່ອຊຸກຍູ້ສົ່ງເສີມການທ່ອງທ່ຽວ. ອົງການປົກຄອງເມືອງສັງທອງ ສົມທົບກັບພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ຈັດຂະບວນຄາລາວານລົດທ່ອງທ່ຽວລາວທ່ຽວລາວ ເຂົ້າສູ່ພິທີເປີດງານບຸນປະເພນີກ່ອງເຂົ້າຫອມສັງທອງ ຕິດພັນກັບງານຕະຫຼາດນັດວາງສະແດງ ແລະ ຂາຍສິນຄ້າປະຈຳປີ 2025 ຂອງເມືອງສັງທອງ ໃນວັນທີ 16 ມັງກອນ 2026 ຢູ່ບ້ານເພຍລາດ, ໂດຍມີທ່ານ ພົນຈັດຕະວາ ໂສພາວັນ ທຳມະເທວາ ຫົວໜ້າກອງບັນຊາການທະຫານນະຄອນຫຼວງວຽງຈັນ, ທ່ານ ພົນຈັດຕະວາ ປະລິນຍາເອກ ບົວພັນ ຟອງມະນີ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ, ທ່ານນາງ ວຽງພອນ ແກ້ວຄຸນສີ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ, ທ່ານ ຄຳສວຍ ອຸ່ນດາລາ ເລຂາພັກເມືອງສັງທອງ ພ້ອມດ້ວຍບັນດາການນຳພັກລັດນະຄອນຫຼວງ, ຄະນະກຳມະການ, ຄະນະຮັບຜິດຊອບຈັດງານ, ແຂກທີ່ຖືກເຊີນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ສັງວອນ ພິມມະສອນ ປະທານຄະນະກຳມະການປົກຄອງເມືອງສັງທອງ ກ່າວວ່າ ບຸນກ່ອງເຂົ້າຫອມສັງທອງ ແລະ ງານຕະຫຼາດນັດວາງສະແດງຂາຍສິນຄ້າປະຈຳປີນີ້ໄດ້ໄຂຂຶ້ນ, ເຊິ່ງເປັນໄລຍະຂອງຊາວເມືອງສັງທອງ ກໍຄືປະຊາຊົນບັນດາເຜົ່າ ພວມເບີກບານມ່ວນຊື່ນ ໃນການຊົມເຊີຍຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ທີ່ຫາກໍສຳເລັດໄປມໍ່ໆນີ້, ຕິດພັນກັບການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກເມືອງສັງທອງ ໃຫ້ບັນລຸຕາມສີ່ທິດທາງ, 11 ຄາດໝາຍ ແລະ ເກົ້າໜ້າທີ່ສຳຄັນທີ່ກຳນົດໄວ້, ຕິດພັນກັບການສະເຫຼີມສະຫຼອງວັນບຸນສຳຄັນຕ່າງໆຂອງຊາດຂອງພັກ, ໂດຍສະເພາະວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ໃຫ້ມີບັນຍາກາດຂະບວນການຟົດຟື້ນ. ເພື່ອສືບຕໍ່ຕຳນານຮີດຄອງປະເພນີ, ຮັກສາວັດທະນະທຳອັນດີງາມ, ເປັນການສຶກສາອົບຮົມປູກຈິດສຳນຶກໃຫ້ຖັນແຖວຊາວໜຸ່ມເຍົາວະຊົນ, ອະນຸຊົນ ໃຫ້ມີຄວາມສາມັກຄີ, ມີນ້ຳໃຈຮັກເຊື້ອເພງຊາດ, ຮັກບ້ານເກີດເມືອງນອນ, ຮັບຮູ້ ແລະ ເຂົ້າໃຈກ່ຽວກັບແຜນດຳລົງຊີວິດຂອງປະຊາຊົນບັນດາເຜົ່າໃນເມື່ອກ່ອນ, ໂດຍມີການສົມທຽບກັບປັດຈຸບັນຢ່າງສ້າງສັນ. ຈາກບົດຮຽນ ແລະ ປະສົບການທີ່ຜ່ານມາໃນປີນີ້, ແຕ່ລະອະນຸກຳມະການຈັດງານ ແລະ ຄວາມສາມັກຄີຂອງປະຊາຊົນບັນດາເຜົ່າຊາວເມືອງສັງທອງ ໄດ້ສ້າງກອງເຂົ້າຂຶ້ນຫ້າກອງ ຄື ກອງເຂົ້າໃຫຍ່ໜຶ່ງກອງ, ກວ້າງ 5 ແມັດ, ສູງ 4 ແມັດ, ກອງເຂົ້ານ້ອຍສີ່ກອງ, ກວ້າງ 1.75 ແມັດ, ສູງ 2 ແມັດ. ໃນນັ້ນຍັງມີວັດຖຸອຸປະກອນການຜະລິດຕ່າງໆ, ເຊິ່ງເປັນເຄື່ອງມືທຳການຜະລິດ, ເປັນຫົວຄິດປະດິດສ້າງຂອງປະຊາຊົນບັນດາເຜົ່າໃນໄລຍະທີ່ຜ່ານມາ. ນອກນີ້ໃນບຸນດັ່ງກ່າວ ຍັງກຳນົດໃຫ້ມີຫຼາຍກິດຈະກຳທີ່ທ່ຽວຊົມ, ເປັນຕົ້ນງານວາງສະແດງ, ຊື້ຂາຍສິນຄ້າ, ຜະລິດຕະພັນທີ່ເຮັດຈາກຊາວບ້ານ. ພິເສດໃນງານໄດ້ມີການຄັດເລືອກນາງສາວເຂົ້າຫອມສັງທອງ, ການແຂ່ງຂັນກິລາສາມປະເພດ, ຊົມການສະແດງສິລະປະວັນນະຄະດີ, ແຂ່ງຂັນອາຫານພື້ນບ້ານ, ເຊິ່ງເປັນການສ້າງສັນເຮັດໃຫ້ງານສຳຄັນໃນຄັ້ງນີ້ມີຄວາມຟົດຟື້ນມ່ວນຊື່ນ, ແນໃສ່ຊຸກຍູ້ສົ່ງເສີມ ແລະ ດຶງດູດເອົານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໃຫ້ເຂົ້າມາທ່ອງທ່ຽວເມືອງສັງທອງໃຫ້ນັບມື້ນັບເພີ່ມຂຶ້ນ, ສ້າງເສດຖະກິດໃຫ້ຊຸມຊົນມີຄວາມເຂັ້ມແຂງຂຶ້ນເລື້ອຍໆ.